ກຳລັງຊິອອກໄປຫາໝໍອີກແລ້ວບັດນີ້ ຫາໝໍອີກແລ້ວ. ໂອ້ ອາກາດດີຂະໜາດ ອາກາດດີຄັກ ອາກາດດີ ອາກາດດີ ທີ່ແທ້ນີ້ວ່າ ອາກາດກຳລັງເລີ່ມອຸ່ນເລີ່ມເຢັນແລ້ວ ແດດອອກສະໂນມຽວ ອາກາດດີຄັກ ດີແທ້. ໄປຫາໝໍອີກກ່ອນມື້ນີ້ ມື້ນີ້ສອງໝໍແມ່ນັດ 2 ໂມງຕໍ່ກັນເລີຍ ສອງໝໍ ໝໍນັດ ໝໍນັດສອງໝໍ ນັດ 2 ໂມງຕໍ່ກັນເລີຍນະ. ອອກໝໍນີ້ເຂົ້າໝໍນັ້ນເລີຍນະ ອອກໝໍນັ້ນເຂົ້າໝໍນີ້ເລີຍ ສອງໝໍນັດພ້ອມກັນເລີຍ. ໂອເຄ ໄປຫາໝໍ ງານກໍແລ້ວລະ ປີໝອກປີໃໝ່ແລ້ວ ຄົບຖ້ວນສົມບູນແລ້ວຄັກແລ້ວແນ່ ຈົບສົມບູນ. ຍັງງານໜຶ່ງ ຍັງອີກວັດລາວ ວັນທີ 10 ໄດ້ໄປຮ່ວມເພິ່ນຄືກັນແຫຼະ ເພາະວ່າບູຊາກັນ ບູຊາອັນນ່າ ກໍກັນຜ້າປ່ານຳເພິ່ນຫ້າກັນນະ ກໍຫ້າກັນກໍ 100 ໜຶ່ງ ຫ້າສອງ 10 ເນາະ. ໂອ້ ໝໍນີ້ເຮັດອັນເຣັງໃໝ່ຫວາເລີຍ ເຮັດນ້ຳໃໝ່ບໍ່ນີ້? ມັນເຮັດແນວໃດນີ້? ມັນເຮັດໄຫຼລົງມາພີ້ເລີຍບໍ່ນີ້? ບໍ່ວ່ານ້ຳພິກເຊິ່ນເຂົ້າໄປທໍ່ນັ້ນບໍ່ໄດ້ ຕ້ອງໄດ້ແລ່ນທໍ່ໃໝ່ເລີຍ ມັນຕ້ອງໄດ້ແລ່ນທໍ່ໃໝ່ເດ້ນີ້ ຜູ້ຊົມ. ໂອ້ ແປງຢ່າງໃຫຍ່ໝໍນີ້ ຕ້ອງເຮືອນມາແປງຢ່າງໃຫຍ່ ຊື້ເຮືອນຫຼຸບທຶນໄດ້ແນວນີ້ ຊື້ແລ້ວແປງຢ່າງໃຫຍ່ນີ້ ຫຼຸບທຶນເດ້ ໄດ້ລົງທຶນເປັນໝື່ນສອງໝື່ນອີກນະ. ຝົນນີ້ກໍຕົກເລີຍ ຝົນຕົກມື້ຄືນນີ້ສອງມື້. ໂອເຄແລ້ວ ໂອເຄແລ້ວນີ້. ໄປຫາໝໍ ອອກໄປກໍພໍດີລະ. ໂອເຄ ໄປ ໄປ. ໄປມາລະຫາໝໍກໍໄດ້. ດີໃຈວ່າມັນ ຄ່າໄຂ້ນີ້ມັນແວບລົງແລ້ວໜ້ອຍໜຶ່ງ ມັນແວບລົງແລ້ວ. ມັນບໍ່ວ່າດອກ ມັນເປັນນຳຕົວປ່ຽນຢານັ້ນແຫຼະ. ດຽວນີ້ມັນກຳລັງສັງເກດເບິ່ງວ່າຢາຕົວປ່ຽນໃໝ່ມັນນີ້ ມັນກຳລັງ everything ກຳລັງ body ກັບຕົວຢາຫັ້ນກຳລັງ ອັນນ່າ work together ຫັ້ນນະ. ດຽວນີ້ນະ ມັນທົດລອງເບິ່ງຫັ້ນ ຖ້າມັນ work ໄປແລ້ວ ມັນຊິໂອເຄ. ມັນ ອັນ A1C ລົງຫັ້ນ 7 point ເລີຍດຽວນີ້. ມັນ happy A1C ລົງຮອດ 7 point ລະ ມັນ normally ລະ A1C ລົງລະ. ແຕ່ວ່າເຂົາຍັງບໍ່ເຮັດຫຍັງເທື່ອ ບໍ່ເຮັດຫຍັງເທື່ອ ບໍ່ປ່ຽນຫຍັງເທື່ອ ຕົວຢາກໍບໍ່ປ່ຽນ ໃຊ້ຄືເກົ່າກ່ອນ. ແລ້ວບັດນີ້ນ້ຳໜັກຊິຫຼຸດບັດນີ້ ນ້ຳໜັກມື້ນີ້ຫຼຸດລະ 4 ພາວ ມື້ນີ້ນ້ຳໜັກຫຼຸດ 4 ພາວລະ. ນ້ຳໜັກຫຼຸດລະມື້ນີ້ ຮູ້ສຶກວ່າຫຼຸດ ແລ້ວກໍຂາກໍ ອັນນ່າ ຕົວມັນບວມນີ້ ມັນກໍແວບລົງລະ ແວບລົງຫຼາຍເຕີບລະ ແວບລົງລະ ດີໃຈນະ ຂາກໍແວບລົງ ນ້ຳໜັກກໍຫຼຸດລົງບັດນີ້ ໂອເຄ ຖ້າສະແດງວ່າ body ເຮົາກັບອັນຕົວຢາມັນ work together ແຫຼະ ມັນວ່າ. ແຕ່ຖ້າຟັງເບິ່ງອີກເດືອນໜຶ່ງໄປຫາມັນໃໝ່ ມັນບໍ່ໃຫ້ເບິ່ງຕົວນີ້ແຫຼະ ມັນຈອບເບິ່ງວ່າມັນຍັງບໍ່ປ່ຽນ ຕົວຢູກຕົວຢາມີຫຍັງ ມັນຍັງບໍ່ປ່ຽນເທື່ອ ຍັງເຮັດຄືເກົ່າ ຍັງຄືເກົ່າ. ແຕ່ວ່າມັນລົງແລ້ວມັນດີໃຈ ມັນລົງ ຂາບວມກໍລົງ ແລ້ວກໍຕົວນ້ຳໜັກກໍລົງ ບັດນີ້ ໂອເຄ ມັນໃຫ້ກິນຢາໄດແອັດ ນັ້ນແຫຼະມັນດີ ຢາໄດແອັດນັ້ນແຫຼະມັນດີນະ. ຮູ້ສຶກວ່າໂອເຄຢູ່ເດ້ ກໍຮູ້ສຶກວ່າໂອເຄຢູ່ ຄືມາແວ່ Home Depot ຊື້ອັນນ່າ ແວ່ນໂຮ ຊິໄປໃສ່ເສລິງໃຫ້ເຂົາເຈົ້າ ຊື້ແວ່ນໂຮ ເອົາໄປໃສ່ເສລິງໃຫ້ເຂົາ. ໄປເຈາະເສລິງເຂົາ ແລ້ວເອົາແວ່ນໂຮນີ້ໃສ່ ພັກໄວ້ ໃຫ້ລົມເຂົ້າຫັ້ນນະ. ເຂົາເຮັດມາແຕ່ເກົ່າ ມັນບໍ່ມີລົມເຂົ້າເສລິງ ແລ້ວມັນລີກ ມັນມອຍ ມັນມອຍ ມັນມີນ້ຳໄຫຼຕົກອອກມາ. ໃສ່ແວ່ນໂຮແລ້ວອາດຊິບໍ່ມີແຫຼະ. ເກກຳລັງມາ ຊິໄປເຮືອນ ບາງເທື່ອຫິວເຂົ້າແລ້ວບັດນີ້. Time to eat, time to eat something. ບໍ່ຮອມຊິໄດ້ກິນເຝີອີກແລ້ວຕິ ເບິ່ງ ເມືອເຮືອນນີ້ ບໍ່ຮອມຊິໄດ້ກິນເຝີອີກແລ້ວ. ເຫັນເພິ່ນຕົ້ມນ້ຳເຝີໄວ້ຢູ່ນະ. ເອົາ ເປັນຫຍັງຄ່ອຍວ່າກັນ. ແຂນແດ່ລະຂາກໍໄດ້ ດີໃຈລະ. ດຽວຕົກໃຈໝົດເວີຍ ໄປກວດເບິ່ງອີກອັນໜຶ່ງ ມັນເອົາເລືອດໄປກວດກໍ normally ໝົດທຸກຢ່າງນະ ບໍ່ມີຫຍັງ ບໍ່ມີບັນຫາ. ຄິດນີ ມີຫຍັງບໍ່ມີບັນຫາ ຫົວໃຈກໍບໍ່ມີບັນຫາ. ມັນເອົາເລືອດ ເຈາະເລືອດໄປກວດ ໄດ້ກວດໝົດທຸກຢ່າງ. ມັນເປັນຫຍັງມັນຈຶ່ງເຮັດໃຫ້ຂາບວມ? ບໍ່ມີບັນຫາ no kidney function ຫົວໃຈກໍບໍ່ມີບັນຫາ. ແລ້ວມັນເປັນນຳຕົວຢາ ບາດນີ້ເຫັນບໍ່? ມັນກວດເລືອດ ມັນເຫັນໝົດ ແລ້ວບາດນີ້ມັນບໍ່ມີຫຍັງ. ມັນຄືຕົວຢາ ຕົວເຂົາປ່ຽນຢານີ້ແຫຼະ ມັນຕົວສຳຄັນ. ຕົວເຂົາປ່ຽນຢານີ້ແຫຼະ ມັນເຮັດໃຫ້ບວມມື້ນັ້ນ. ບາດນີ້ຕົວບວມກໍຫຼຸດແລ້ວບາດນີ້ນະ ແນ່ ສະແດງວ່າໂຕທຳອິດເຂົາປ່ຽນຢາຫັ້ນ ມັນກັບຮ່າງກາຍເຮົາ ມັນຮັບກັນບໍ່ໄດ້ເທື່ອຫັ້ນນະ. ບາດນີ້ໃຊ້ໄປໃຊ້ມາ ມັນເຂົ້າກັນໄດ້ແລ້ວ ມັນ normally ໄດ້ບາດນີ້. ໂອເຄນະ ກໍເລີຍວ່າ ໂອເຄ ດີໃຈແລ້ວ ມັນເປັນອັນນີ້ວ່າ. ຝົນກໍຊິຕົກນີ້ນະ ເທິງພູເມື່ອໝອກ ຂີ້ເຟືອ ກ້ອນຂີ້ເຟືອດຳເປີດໆຢູ່ ເຟືອຝົນເດ້ນີ້ ເຟືອເອົາຝົນເດ້ ຝົນຊິຕົກແລ້ວ. ໂອເຄ ມາຮອດບ້ານແລ້ວ ໂອເຄ ຂອບໃຈ.